ພວກເຮົາທີມງານກໍຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍເນາະເຈົ້າ ເພາະວ່າເປັນການໄລຟ໌ຂອງພວກເຮົາຄັ້ງແລກໃນທົວນາເມັນນີ້ ເພາະວ່າຢາກໃຫ້ປະຊາຊົນຊາວລາວຂອງພວກເຮົາໄດ້ຕິດຕາມການແຂ່ງຂັນແບບສົດໆເລີຍເນາະເຈົ້າ ຈາກ ສປ ຈີນ ເພື່ອໄດ້ລຸ້ນໄປນຳກັນ. ຜິດພາດປະການໃດກໍຂໍອະໄພມາ ນະ ທີ່ນີ້ດ້ວຍນະເຈົ້າ. ໂອເຄ ດຽວຈະສົ່ງຕໍ່ໃຫ້ກັບໂຄຊເປີ້ນ ເພິ່ນພາກໃນການແຂ່ງຂັນເດີ. ດຽວເອົາສຽງໃຫ້. ໜ້ານີ້ເຮົາເຈີກັບທີມຕ້າຫຼຽນ. ນາຄານ້ອຍ ພິກຂີ້ໜູພວກເຮົາຖືວ່າໃຈສູ້ຫຼາຍເນາະ. ມື້ນີ້ສະພາບອາກາດນີ້ຮ້ອນ ຮ້ອນຫຼາຍກວ່າເມື່ອວານ ເຊິ່ງວ່າມັນປັບປ່ຽນກະທັນຫັນນະເຈົ້າ ແຕ່ວ່າທຸກຄົນຍັງປັບໂຕໄດ້ດີ. ໄດ້ຍິນບໍ່? ຄິດວ່າ ເຈົ້າເນາະ ສຳລັບ U11 ນັ້ນແມ່ນຈະເຕະຢູ່ທີ່ 2 ໂມງບ້ານເຮົາເນາະ 2 ໂມງ 20 ເນາະ. ແມ່ນລະ. ເຮັດໜີບໃຫ້ດູ ໜີບໃສ່. ໂອເຄ ນີ້ໄດ້ບໍ່ ຫຼືວ່າເອົາລົງ? ໂອເຄ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນເກມໄດ້ເລີ່ມໄປແລ້ວ ລະຫວ່າງ WAG ລຸ້ນສືບທອດ U9 ເນາະ ພົບກັບຕາຫຼຽນ ແມ່ນບໍ່? ແມ່ນແລ້ວເຈົ້າ. ເຈົ້າເນາະ ພົບກັບຕາຫຼຽນ ບານມາຢູ່ທີ່ອາຊີ ອາຊີໃຫ້ມາທີ່ຟີ ທັນວາເນາະ ບານຢູ່ທີ່ພີດ ຖ້າວ່າໃນເກມແມັດນີ້ ຖ້າວ່າ WG ເຮົາຊະນະ ຈະໄດ້ຜ່ານເຂົ້າໄປສູ່ຮອບແປດທີມເນາະ. ສະນັ້ນ ຫວັງວ່ານ້ອງໆຈະສູ້ເພື່ອໄຊຊະນະ. ບານໃຫ້ມາທີ່ອາຊີ ຄູ່ຕໍ່ສູ້ຕັດບານໄດ້ ເປັນບານໂຍນຂອງ WAG. ບານຢູ່ທີ່ຄູ່ຕໍ່ສູ້ ອາຊີຕັດບານໄດ້. ໂອ້ ຖືວ່າໃຫ້ໝູ່ບໍ່ໄດ້ເນາະ ຍ້ອນຫຼັງ ບານມາຢູ່ທີ່ເບີ 15 ຄູ່ຕໍ່ສູ້ໃຫ້ໄປທີ່ເບີ 23 ເບີ 23 ແຕ່ວ່ານາຍັງໄດ້ຢູ່. ບານຢູ່ທີ່ເບີ 23 ອີກເທື່ອໜຶ່ງ ຍິງຕິດບລັອກເນາະ. ບານຖືກເຄຍອອກຂ້າງ ເປັນບານໂຍນຂອງຕາຫຼຽນເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 347 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ. ຂໍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG. ບານມາຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ຍິງໄປລູກນີ້ ໂອ້ ໃຜແຕ່ບໍ່ຊື່ໂກນເນາະ ຖືວ່າອອກຂ້າງໄປ. ບານເປັບຊີໃຫ້ໄປທີ່ນາຍເນາະ. ນາຍເປີດຂຶ້ນໄປໃຫ້ຟຣີ ກຳມະການຍົກທຸງເປັນບານລ້ຳໜ້າ. ບານຢູ່ທີ່ຄູ່ຕໍ່ສູ້. ຟຣີຍາດບານໄດ້ລູກນີ້ ຍົກມາໃຫ້ທີ່ທັນວາ. ຖືວ່າທັນວາຍັງເສຍບານໃຫ້ກັບຄູ່ຕໍ່ສູ້ ຕົບໄປລູກນີ້ເນາະ. ໂອ້ ຖືວ່າອອກຂ້າງໄປ ເປັນບານໂຍນຂອງ WAG. ອາຊີໂຍນມາໃຫ້ທີ່ທັນວາ. ບານນີ້ເປັນຢູ່ທີ່ເບີ 6 ໃຫ້ໄປທີ່ເບີ 23. ເປັບຊີເອົາມາຊ່ວຍໄດ້ ເປັບຊີໂຍນຍາວໄປທີ່ຟຣີ. ຟຣີຕົບໄປລູກນີ້ ທັນບໍ່? ບານຢູ່ທີ່ຄູ່ຕໍ່ສູ້. ບານຢູ່ທີ່ເບີ 25. ທັນບໍ່ລູກນີ້? ເປັນບານອອກຂ້າງໄປ ຖືວ່າເປັນບານທຸ່ມ ເປັນບານໂຍນຂອງ WAG ເນາະ. ສະປີດທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນສະກໍຍັງຢູ່ທີ່ 0 ປະຕູຕໍ່ 0. ເຊິ່ງ WAG U9 ພົບກັບຕາຫຼຽນນັ້ນເອງເນາະ. ກຳມະການໃຫ້ເປັນບານໂຍນຂອງຕາຫຼຽນອີກເທື່ອໜຶ່ງ. ເປີດເຂົ້າມາລູກນີ້ ເຂົ້າມືຜູ້ຮັກສາປະຕູ ເປັບຊີ. ເປັບຊີໂຍນຂ້າມມາໃຫ້ທີ່ທັນວາ ລູກນີ້ຈະໄປໄດ້ບໍ່? ບານຍັງເປັນຂອງຄູ່ຕໍ່ສູ້. ບານໃຫ້ມາທີ່ໝາຍເລກ 15. ໂອ້ ຖືວ່າເຕັກນິກດີທຸກຄົນເນາະ ທີມນີ້ເນາະ. ຖືວ່າທີມນີ້ກໍຊະນະລວດມາເຊັ່ນດຽວກັນເນາະ. ຖືວ່າເກມຍັງສູສີກັນຢູ່ເນາະ ບໍ່ທັນມີໃຜຍິງໃຜໄດ້. ບານມາຢູ່ທີ່ທັນວາ ລູກນີ້ຈະທັນບໍ່? ທັນວາ ໂອ້ ຖືວ່າຫຼອກບາດໜຶ່ງ ແຕ່ວ່າ ຕາມເບິ່ງສະພາບເດັກນ້ອຍອາດຈະເມື່ອຍເນາະ. ບານມາຢູ່ພີດ ໂອ້ ສົ່ງໄປໃຫ້ຄູ່ຕໍ່ສູ້ ຕອນນີ້ໄລຍະອັນຕະລາຍເນາະ. ຖືວ່າເປັບຊີຍັງເຊບໄດ້. ອາຊີໄປທີ່ນາຍ ນາຍສົ່ງໃຫ້ໄປທີ່ຟຣີລູກນີ້ ຟຣີຈີ້ໄປລູກນີ້. ໂອ້ ຖືວ່າຍິງໄປລູກນີ້ອອກຫຼັງໄປເນາະ. ກຳມະການໃຫ້ເປັນລູກອອກຫຼັງໄປ ເປັນລູກຕັ້ງເຕະຂອງຕາຫຼຽນ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 525 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປເຈົ້າ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ. ຖ້າຊະນະໃນນັດນີ້ກໍຈະສາມາດຜ່ານເຂົ້າຮອບແປດທີມເນາະ. ໂອ້ ຖືວ່າຍັງຢຸດບໍ່ຢູ່ເນາະ. ບານຢູ່ທີ່ຄູ່ຕໍ່ສູ້ເບີໝາຍເລກ 25 ເປີດໄປຕົງນີ້ ທັນວາຍັງເກັບບານໄດ້ ເຄຍອອກມາ. ບ ວາງຕັ້ງມາທີ່ເບີ 15 ເປີດເຂົ້າໄປລູກນີ້ ວາງຢູ່ທີ່ພີດ ພີດແທງມາທີ່ທັນວາລູກນີ້ ທັນບໍ່? ທັນວາຍັງທັນຢູ່. ທັນວາຕົກ ອາກາດຮ້ອນຫຼາຍນະ. ຍິງໄປລູກນີ້ ໂອ້ ຖືວ່າຕິດເຊບເນາະ. ສຽງລົມບໍ່? ສຽງລົມ ສຽງລົມ ມີລົມ. ໂອ້ ເກືອບເປັນປະຕູເນາະເຈົ້າ. ຖືວ່າໂຊກດີໄປເນາະ ທີ່ທີມຕາຫຼຽນນັ້ນມົງອອກຫຼັງໄປເນາະ. ບານໃຫ້ໄປທີ່ນາຍ ນາຍແທງໃຫ້ໄປທີ່ຟຣີ ລູກນີ້ຈະທັນບໍ່? ຖືກສະກັດອອກດ້ານຂ້າງເນາະ ຖືວ່າເປັນບານໂຍນຂອງ WAG. ບານເປີດໃຫ້ມາທີ່ລັກກີ້ລູກນີ້ ໂອ້ ຖືວ່າຈັບບານບໍ່ໄດ້ເນາະ. ບານທັນວາຍັງໄດ້ບານຢູ່ ກຳມະການວ່າເປັນບານຟາວເນາະ. ໄລຍະນີ້ຖືວ່າເປັນໄລຍະອັນຕະລາຍເນາະ ມາລຸ້ນກັນວ່າ WAG ຈະສາມາດຍິງຟຣີຄິກລູກນີ້ໄດ້ບໍ່? ໂດຍໝາຍເລກ 8 ເນາະ ກໍຄືພີດນັ້ນເອງ ຈະຍິງປະຕູລູກນີ້ໄດ້ບໍ່? ພີດຍິງເຂົ້າໄປລູກນີ້ ໂອ້ ຖືວ່າເຂົ້າມືຜູ້ຮັກສາປະຕູເນາະ. ບານຢູ່ທີ່ລັກກີ້ ລັກກີ້ຍ້ອນໃຫ້ມາທີ່ ໂອ້ ຖືວ່າຊິງໄປລູກນີ້ ຍັງບໍ່ເຖິງໝູ່ເນາະ ຖືວ່າເປັນບານອອກຫຼັງໄປ. ແມັດນີ້ເປັນແມັດສຳຄັນເນາະ ຖ້າວ່າ WAG ລຸ້ນຈິ້ວ U9 ເຮົາຊະນະ ກໍຈະສາມາດເຂົ້າຮອບແປດທີມເນາະ. ບານຢູ່ທີ່ລັກກີ້ ທັນບໍ່? ບານຢູ່ທີ່ພີດ ຟີຍັງເກັບບານໄດ້ຢູ່. ໂອ້ ຖືວ່າບານຍັງຊຸນລະມຸນຢູ່ແຖວໜ້າໂກນເນາະ. ບານຢູ່ທີ່ກ້ວຍ ກ້ວຍໃຫ້ໄປທີ່ທັນວາລູກນີ້. ໂອ້ ຖືວ່າກາຍໄປເນາະ. ກ້ວຍ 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 ຍິງໄດ້ ຍິງໄດ້ ຍິງໂລດ. ເຂົ້າໃຈບໍ່ນາຍ? ບານອອກຂ້າງເປັນບານໂຍນຂອງຕາຫຼຽນເນາະ. ທັນວາ ສູ້ໆ ສູ້ໆ. ທັນວາ ລູກຕ້ອງຕັດ ຈີ້ ຈີ້ໃສ່ ຕົບອອກແລ້ວຍິງໂລດ ເຂົ້າໃຈບໍ່? ບໍ່ຕ້ອງຢ້ານ ກ້າເຮັດ ກ້າເຮັດ. ພວກລູກກໍແຂ່ງພໍກັບເຂົາເຈົ້າຫັ້ນແຫຼະ ບໍ່ຕ້ອງຢ້ານເຂົາເຈົ້າ. ເຈົ້າເນາະ ແອດມິນຈະໄດ້ບອກນ້ອງໆອີກເທື່ອໜຶ່ງເນາະ ເພາະວ່ານ້ອງໆອາດຈະບໍ່ເຂົ້າໃຈໃນການເຕະບານເນາະ. ບານເປີດເຂົ້າໄປລູກນີ້ ນາຍເຄຍມາ ແຕ່ວ່າຖືກຄູ່ຕໍ່ສູ້ຍິງໄປລູກນີ້ ໂອ້ ຖືວ່າອອກຂ້າງໄປເນາະ. WAG ມີການປ່ຽນຕົວຜູ້ຫຼິ້ນເນາະ ໂດຍເອົາໝາຍເລກ 9 ທັນວານັ້ນອອກ. ທັນວານະ ຕາມທີ່ຂ້າພະເຈົ້າສັງເກດເບິ່ງເນາະ ນ້ອງອາດຈະເມື່ອຍ ເພາະວ່າແທນທີ່ນ້ອງຈະຫຼິ້ນໄດ້ດີກວ່ານີ້ ແຕ່ວ່ານ້ອງອາດຈະເມື່ອຍເນາະ. ບານຢູ່ທີ່ມັງກອນ ໂອ້ ຖືກຈິບອອກຂ້າງເນາະ ເປັນບານໂຍນຂອງ WAG. ບານຍົນຂອງ WAG ໂດຍອາຊີ ໃຫ້ໄປທີ່ພິດ ອາຊີປ່ຽນໄປທີ່ນາຍ ນາຍຈີ້ຂຶ້ນໄປລູກນີ້ ແທງໄປທີ່ຟຣີ ລູກນີ້ທັນບໍ່? ຟຣີຍັງທັນຢູ່ ຜ່ານເຂົ້າໃຫ້ໝູ່ລູກນີ້ ແຕ່ຍັງບໍ່ຮອດໝູ່ເນາະ ຖືກສະກັດອອກດ້ານຫຼັງໄປ ຖືວ່າບານເປັນລູກເຕະມຸມຂອງ WAG. ຕອນນີ້ແມ່ນປະຕູຍັງຢູ່ທີ່ 0 ປະຕູຕໍ່ 0 ເດີເຈົ້າ. ບານຍັງຢູ່ທີ່ຟຣີ ຟຣີເປີດເຂົ້າມາລູກນີ້ ພິດຈະເກັບບານໄດ້ບໍ່? ຍັງບໍ່ໄດ້ເນາະ. ບານຢູ່ທີ່ມັງກອນ ທັນບໍ່ລູກນີ້? ໂອ້ ຖືວ່າຍັງບໍ່ທັນເນາະ ເປັນບານອອກຂ້າງໄປ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 653 ຄົນເນາະ. ຕອນນີ້ແມ່ນເກມສຳຄັນເນາະ ຖ້າວ່າ WAG ລຸ້ນຈິ້ວອາຍຸ 9 ປີເນາະ ຖ້າວ່າຊະນະນັດນີ້ກໍຈະສາມາດເຂົ້າຮອບແປດທີມເນາະ. ເປັນບານອອກຂ້າງອີກເທື່ອໜຶ່ງຂອງຕາຫຼຽນທຸ່ມ ຕາຫຼຽນເນາະ ໂຍນໄປລູກນີ້ ມາຢູ່ທີ່ຟຣີ ໃຫ້ໄປທີ່ລັກກີ້ ລູກນີ້ທັນບໍ່? ໂອ້ ລັກກີ້ດຶງເປັນດຶງເນາະ ຖືວ່າເປັນບານຟາວນັ້ນເອງ. ຖືວ່າລັກກີ້ຍັງຈັບບານບໍ່ໄດ້ເທື່ອເນາະ ເປັນບານຟາວຂອງຕາຫຼຽນນັ້ນເອງ. ຕາຫຼຽນໃຫ້ລິນຊັນເນາະ ມາຢູ່ທີ່ຟຣີ ປ່ຽນມາທີ່ມັງກອນ. ໂອ້ ຖືວ່າຍັງບໍ່ເຂົ້າໃຈກັນເນາະ. ໂອ້ ຖືວ່າເບີ 20 ນີ້ມີຄວາມໄວເນາະ ຜ່ານເຂົ້າໄປລູກນີ້ ໂອ້ ຖືກສະກັດອອກໂດຍກ້ວຍ ຖືວ່າບານເປັນລູກເຕະມຸມຂອງຕາຫຼຽນນັ້ນເອງ. ຖືວ່າທີມຕາຫຼຽນໃນເກມແມັດນີ້ບໍ່ແມ່ນງ່າຍເນາະເຈົ້າ ຖືວ່າເປັນທີມທີ່ແຂງເນາະ. ແຕ່ວ່າຕອນນີ້ສະກໍຍັງຢູ່ທີ່ 0 ປະຕູຕໍ່ 0. ເປີດເຂົ້າໄປລູກນີ້ ອາຊີເຄຍອອກມາ ບານຢູ່ທີ່ມັງກອນ ມັງກອນຕົບໄປລູກນີ້ ແຕ່ຍັງຖືກຄູ່ຕໍ່ສູ້ສະກັດໄດ້. ທີມຕາຫຼຽນມີການປ່ຽນໂຕຜູ້ຫຼິ້ນເນາະ ໂດຍເອົາໝາຍເລກ 23 ອອກ ເອົາໝາຍເລກ 29 ເຂົ້າມາຫຼິ້ນແທນເນາະ. WAG ໂຍນລູກນີ້ ຖືກຄູ່ຕໍ່ສູ້ຍາດໄດ້. ໂອ້ ກຳມະການວ່າເປັນບານຟາວເນາະ ຖືວ່າເປັນບານຟາວຂອງ WAG. ມາເບິ່ງກັນວ່າ WAG ຈະສາມາດປ້ອງກັນລູກຍິງຟຣີຄິກນີ້ໄດ້ບໍ່? ຍິງເຂົ້າໄປລູກນີ້ ໂອ້ ຖືວ່າຂ້າມຄານໄປເນາະເຈົ້າ. ບານລິນຊັນໃຫ້ມາທີ່ອາຊີ ອາຊີຍາວຂຶ້ນມາໃຫ້ທີ່ລັກກີ້ ທັນບໍ່? ຍັງບໍ່ທັນ ຖືກຄູ່ຕໍ່ສູ້ເຕະອອກມາດ້ານຂ້າງ. ບານຢູ່ທີ່ເບີ 25 ກ້ວຍສະກັດອອກດ້ານຫຼັງໄປເນາະ ຖືວ່າເປັນບານເຕະມຸມຂອງຕາຫຼຽນອີກເທື່ອໜຶ່ງ. ຕາມທີ່ຂ້າພະເຈົ້າເບິ່ງໃນເກມນີ້ແມ່ນຕາຫຼຽນນີ້ຖືວ່າ ແຂງແກ່ນເນາະເຈົ້າ. ປານເປີດເຂົ້າໄປລູກນີ້ ໂອ້ ຖ້າວ່າຄູ່ຕໍ່ສູ້ຖືກບານ ແມ່ນເປັນປະຕູເນາະ, ແຕ່ຍັງໂຊກດີເນາະທີ່ວ່າຄູ່ຕໍ່ສູ້ຍັງບໍ່ຖືກບານເທື່ອ. ບານໃຫ້ໄປທີ່ຟຣີລູກນີ້ທັນບໍ່? ຟຣີຍັງເກັບບານທັນຢູ່, ໄຫຼມາທີ່ລັກກີ້ລູກນີ້ ຍັງບໍ່ທັນຮອດລັກກີ້ເນາະ, ບານຖືກເຄຍອອກມາ. ບານຢູ່ທີ່ພີດທັນບໍ່? ຍັງບໍ່ໄດ້ເນາະ. ໂອ້ ຖືວ່າເບີ 20 ນີ້ມີຄວາມໄວເນາະ. ຍິງໄປລູກນີ້ຖືກອາຊີເຕະອອກເນາະ, ແຕ່ວ່າບານຍັງຫຼິ້ນຢູ່. ເປັນບານອອກຫຼັງໄປ, ຖືວ່າເປັນບານ ກຳມະການຕອນນີ້ແມ່ນ ນັກເຕະ WAG ມີອາການບາດເຈັບເນາະ ກໍຄືກ້ວຍ. ໂອ້ ຖືວ່າສະຖານະການຕອນນີ້ແມ່ນກຳມະການໄດ້ແຈກບັດເຫຼືອງຟຣີເນາະ. ບານເປີດເຂົ້າມາລູກນີ້ ໂອ້ ຕາຫຼຽນມີໂອກາດຫຼາຍເທື່ອເນາະ ແຕ່ວ່າບໍ່ຖືກບານເນາະ. ບານໂຍນໃຫ້ມາທີ່ມັງກອນ ລູກນີ້ຈະທັນບໍ່? ໃຫ້ໄປທີ່ອາຊີ ອາຊີໂຍນຍາວໄຂວ່ໄປທີ່ຟຣີ ລູກນີ້ທັນບໍ່? ຍັງບໍ່ທັນເນາະ ຖືກນັກຮັບເຄຍອອກດ້ານຂ້າງໄປ ເປັນບານໂຍນຂອງ WAG. ບານທີ່ຟຣີເປີດເຂົ້າມາລູກນີ້ ໂອ້ ຖືກເຄຍອອກມາເນາະ. ກຳມະການໄດ້ເປົ່າຈົບເວລາເຄິ່ງທຳອິດ ຖືວ່າ WAG ກັບຕາຫຼຽນສະເໝີກັນໄປຢູ່ທີ່ 0 ປະຕູຕໍ່ 0 ນັ້ນເອງເນາະ. ຍາກແທ້ເກມນີ້. ນ້ອງບາດເຈັບນະ. ເຈົ້າເນາະ ຕາມສະຖານະການທີ່ຂ້າພະເຈົ້າເບິ່ງ ກໍຄືວ່າມີການປະທະກັນບາງຈັງຫວະ ທີ່ຜ່ານມາເມື່ອກີ້ນີ້ແມ່ນກ້ວຍເນາະ ທີ່ວ່າຖືກຄູ່ຕໍ່ສູ້ອາດຈະຕຳກັນເນາະ ແລ້ວກຳມະການບໍ່ໄດ້ຢຸດເກມເນາະ ເພາະວ່ານ້ອງເຈັບຫົວໄດ້ນອນລົງເນາະ. ແຕ່ວ່າກຳມະການໃຫ້ຫຼິ້ນຕໍ່ແລ້ວ ຄູ່ຕໍ່ສູ້ໄດ້ເປີດເຂົ້າມາ ແຕ່ວ່າຖືກກອງຫຼັງເຮົາເຕະອອກດ້ານຫຼັງ ແລະ ໄດ້ເຕະມຸມນັ້ນເອງເນາະ ແຕ່ກຳມະການໄປໃຫ້ບັດເຫຼືອງໃຫ້ຟຣີນັ້ນເອງເນາະ. ຈົ້າເນາະ ຖືວ່າເປັນກຳລັງໃຈໃຫ້ນ້ອງໆ WAG ເນາະ ບໍ່ເປັນຫຍັງເນາະ ຖືວ່າເຮົາຍັງມີເວລາອີກຢູ່ 15 ນາທີນັ້ນເອງເນາະ ທີ່ 20 ນາທີຫວາ? ແມ່ນ ຍັງມີເວລາອີກຢູ່ 20 ນາທີເນາະ ທີ່ຈະແກ້ເກມ ເພື່ອທີ່ຈະລົງໄປຫຼິ້ນອີກເທື່ອໜຶ່ງ. ສະນັ້ນຢ່າລືມເນາະເຈົ້າ ສົ່ງແຮງໃຈແຮງເຊຍມາໃຫ້ນ້ອງໆ ກົດໄລກົດແຊອອກໄປ ເພື່ອທີ່ຈະເກັບໄຊຊະນະອີກໃນນັດໜຶ່ງນີ້. ເຈົ້າເນາະ ຕອນນີ້ແມ່ນນັດທີສອງແລ້ວ ສຳລັບນ້ອງໆ ຢູ 9 ເນາະ. ຕາມທີ່ຂ້າພະເຈົ້າເບິ່ງແມ່ນນ້ອງໆເມື່ອຍເນາະ ເພາະວ່າເວລາພັກຜ່ອນກໍບໍ່ພຽງພໍເນາະ ຫຼືວ່າບໍ່ຈະເປັນການກິນເນາະ ຫຼືວ່າກໍຍັງບາງຄົນເດັກນ້ອຍເນາະ ບໍ່ຖືກກັບອາຫານກໍມີເນາະ. ເພາະວ່າຖ້າປຽບໃສ່ສອງມື້ຜ່ານມານີ້ ແມ່ນນ້ອງເຮົານີ້ແຂ່ງຕອນແລງ ລະມື້ນີ້ເປັນນັດຄັ້ງທຳອິດເນາະ ທີ່ວ່າເພິ່ນປ່ຽນເປັນເວລາຕອນເຊົ້າ ແລະ ອາກາດອີກ ປັບປ່ຽນກະທັນຫັນເນາະ. ເຈົ້າເນາະ ຖືວ່າອາກາດຢູ່ນີ້ກໍມີການປ່ຽນແປງເນາະ ບຶດຝົນຕົກ ບຶດແດດອອກເນາະ. ມື້ວານນີ້ແມ່ນຝົນຕົກເບິດມື້ເນາະ ແຕ່ວ່າມື້ນີ້ແມ່ນແດດອອກເນາະ ແດດອອກ ແລ້ວກໍມີລົມເຢັນໆເນາະ. ແຕ່ຖືວ່າພວກນ້ອງກໍຍັງເຮັດໄດ້ດີຢູ່. ຈັບດູ ໂອເຄ ເອົາ ຈັບໄວ້ ໂດຍ. ເຈົ້າ ຂອບໃຈຫຼາຍໆສຳລັບກຳລັງໃຈເນາະເຈົ້າ. ເຕັມທີ່. 好，下半场比赛开始。 拿过来接他，拿过来接他。开始啊。 ເຈົ້າເນາະ ສະບາຍດີອີກເທື່ອໜຶ່ງເນາະ ຖືວ່າຕອນນີ້ແມ່ນເລີ່ມເວລາທີສອງແລ້ວ. WAG ເຄຍບານມາຢູ່ທີ່ທັນວາ ບານຜິດຈັບບານໄດ້ ໃຫ້ມາທີ່ທັນວາ ທັນວາໜຶ່ງສອງກັບຟຣີລູກນີ້ ທັນວາເປີດ ແຕ່ວ່າຍັງຕິດຄູ່ຕໍ່ສູ້ ຜິດຍັງເກັບບານໄດ້ ເປັນບານອອກຂ້າງຂອງ WAG ໄດ້ບານໂຍນເນາະ. ບານນາຍໂຍນໃຫ້ຟຣີ ໂອ້ ກຳມະການວ່າເປັນບານຟາວຂອງຕາລຽນເນາະ ຖືວ່າ WAG ໄດ້ບານຟາວລູກນີ້. ນາຍ ທັນວາ ໃຜຊິຍິງ? ຍິງເຕັມໆໂລດ. ນາຍ ຢືນດີໆ ຢືນດີໆ ຢືນອຽງ ອຽງ ອຽງ ຍິງເຕັມໆ ຍິງເຂົ້າໂລດ. ບານນາຍຍິງໄປລູກນີ້ ໂອ້ ຖືວ່າຂ້າມຄານໄປເນາະ. 转移，转移，转移，犯规了，裁判，犯规了，裁判。 ບານຢູ່ທີ່ມັງກອນ. 犯规了。 ໂອ້ ກຳມະການຢຸດເວລາເນາະ. 啊，这个裁判这时候应该犯规了啊，没有吹啊。 ໂອ້ ເນາະ ໂອ້ ກຳມະການໃຫ້ເປັນບານຟາວຊ້ຳເນາະ. ບານຢູ່ທີ່ຕາຫຼຽນ ໃຫ້ມາທີ່ເບີ 29 ມັນຢູ່ທີ່ນາຍ ຖືວ່າສະກັດອອກດ້ານຂ້າງເນາະ. ບານຢູ່ທີ່ໝາຍເລກ 20 ເນາະ. ໂຍນໄປລູກນີ້ ເປັນບານຟາວຂອງຕາຫຼຽນເນາະ ຖືວ່າຍົກຕີນສູງນັ້ນເອງ. ບານຢູ່ທີ່ນາຍ ກ້າຫຼິ້ນບໍ່ ນາຍາວໃຫ້ມາທີ່ມັງກອນ ແຕ່ຍັງບໍ່ຮອດ ບານຢູ່ທີ່ພີດ. ຢູ່ທີ່ອາຊີ ອາຊີຍົກໃຫ້ໄປທີ່ມັງກອນ ລູກນີ້ທັນບໍ່? ໂອ້ ຖືວ່າຍັງບໍ່ທັນເນາະ. ຄືຫຼິ້ນຕັ້ງຮັບລະ. 对，有点大，不要上的太多，张雨绮收回来，对。 ບາດນີ້ລູກເຕະມຸມຂອງ ຍົກຂຶ້ນມາລູກນີ້ ທັນວ່າເຄຍອອກມາເນາະ. ຟຣີທັນບໍ່? ຍັງບໍ່ທັນເນາະ ຖືວ່າເປັນບານໂຍນຂອງຕາຫຼຽນເນາະ. ບານຍັງຢູ່ທີ່ຕາຫຼຽນ ບານໂຍນລູກນີ້ ຕິດຢູ່ທີ່ນາຍ ນາຍຍົກຂ້າມໄປລູກນີ້ ຖືກການຕໍ່ສູ້ເຄຍອອກດ້ານຂ້າງ. ມັງກອນ ສູ້ໆ. 稳住啊！果果注意身后，果果，一点，别漏，别漏，加强，走走走。 ເປັນບານຟາວເນາະ ຖືວ່າເປັນບານດຶງນັ້ນເອງ. 压球，压球。 ທັນວ່າ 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 ຖອຍອອກມາໂລດ ຕັ້ງບານດີໆ ໂອເຄ. ທັນວ່າ ຍິງເຕັມໆ ເຂົ້າໃຈບໍ່? ຍິງເຂົ້າໂກນນະ ໂອເຄ ເຕັມຂໍ້ໂລດ ເຕັມໆ ຍິງເຕັມໆ ຍິງໄປລູກນີ້ ໂອ້ ຖືວ່າອອກຂ້າງໄປເນາະ. ເຈົ້າ ສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມທີ່ຮັບຊົມຮັບເຊຍເນາະ. ຕອນນີ້ແມ່ນເກມຖືວ່າສູສີເນາະ ປ່ຽນກັນບຸກຕະຫຼອດເນາະ. 别着急，脚下控球。继续啊，刘宇杰中场控球。 ບານໄດ້ ຕັດບານໄດ້ບໍ່? ຍັງບໍ່ໄດ້ເນາະ. ບານຢູ່ທີ່ຄູ່ຕໍ່ສູ້. ປ່ຽນມາທີ່ແດນກາງ ໃຫ້ມາທີ່ເບີ 29 ລູກນີ້ ເປີດເຂົ້າໄປລູກນີ້ ອາຊີ ໂອ້ ເກືອບເນາະເຈົ້າ. ບານຍັງທີ່ແປັບຊີ ຍາວຂຶ້ນໄປທີ່ມັງກອນລູກນີ້ ຍັງບໍ່ຮອດເນາະ. ອາຊີເຄຍອອກມາລູກນີ້ ບານຢູ່ທີ່ນາຍ. 继续，继续，就这么干，儿子，对了，儿子，就这么干。压着打。 ຖືວ່າເກມຍັງເດືອດຢູ່ເນາະ ຖືວ່າຍັງສູສີກັນຢູ່. ຖືວ່າຍັງບໍ່ທັນມີໃຜສາມາດຍິງກັນໄດ້ເທື່ອເນາະ. ເປັນບານຍົນຂອງ WAG. 果果，往里收，果果，果果往里收，OK。别轻易上，果果。 ບານເປີດເຂົ້າມາຕົງນີ້ ບານຢູ່ທີ່ຜິດ ຖືກເຄຍອອກມາເນາະ. ບານຟຣີຍັງໄປໄດ້ຢູ່ ຟຣີຕົບໄປລູກນີ້ທັນບໍ່? ຍັງບໍ່ທັນເນາະ. ຖືກໂອໂຕຊູເຄຍອອກມາ. ພີດເກັບບານໄດ້ບໍ່? ພີດຍັງເກັບບານໄດ້ຢູ່. ບານຢູ່ທີ່ໄນ ຢູ່ທີ່ກ້ວຍ ໃຫ້ໄປທີ່ມັງກອນ. ມັງກອນໄຫຼໃຫ້ ໂອ້ ຖືວ່າຍັງບໍ່ຮອດໝູ່ເນາະ. ບານຢູ່ທີ່ໄນ ໄນຍັງລາກບານມາໄດ້ ໄຫຼໄປທີ່ຟຣີ ທັນບໍ່ລູກນີ້? ໂອ້ ຖືວ່າຖືກນັກຮັບແລ່ນອອກມາເຄຍໄດ້ເນາະ. ອາຊີຍິງໄກລູກນີ້ ໂອ້ ບໍ່ຊື້ໂກນເນາະ. ຖືວ່າບານເປັນລູກຕັ້ງເຕະຂອງຕາຫຼຽນ. ຖືວ່າເກມນີ້ຕຶງແຮງເນາະເຈົ້າ. ບານຕາຫຼຽນຫຼິ້ນສັ້ນ ມາຕັດບານໄດ້ ໃຫ້ໄປທີ່ພີດ. ບານຢູ່ທີ່ມັງກອນ ຖືກເຕະອອກດ້ານຂ້າງເນາະ ຖືວ່າເປັນບານໂຍນຂອງ WAG. ໂອ້ ຖືວ່າເປັນບານລ້ຳໜ້າເນາະ. 果果往里收，果果，果果往里边跑，往回一点，往中间靠一靠。 ບານຢູ່ທີ່ພີດ ພີດໄຫຼມາທີ່ຟຣີ ທັນບໍ່? ຍັງບໍ່ທັນເນາະ ເປັນບານຂອງຄູ່ຕໍ່ສູ້. ຖືວ່າຟຣີຍັງໄດ້ຢູ່ ໃຫ້ທີ່ນາຍ ນາຍໄຫຼໄປທີ່ຟຣີ ຍັງເກັບບານບໍ່ໄດ້ເນາະ. ໃຫ້ໄປທີ່ປີກຝັ່ງນັ້ນ ໂອ້ ຖືວ່າແທງຢູ່ນີ້ ຍັງຕິດຢູ່ທີ່ນາຍ ກຳມະການວ່າເປັນບານຟາວ. ໂອ້ ຖືວ່ານັດນີ້ເນາະ ແອັດກໍລຸ້ນເຊັ່ນດຽວກັນເນາະ. ຖືວ່າເປັນເກມທີ່ຍາກ. ບານໂຍນເຂົ້າໄປລູກນີ້ ເປັບຊີ ໂອ້ ເປັບຊີຮັບບານຫຼຸດມືເນາະ ແຕ່ຍັງໂຊກດີທີ່ຄູ່ຕໍ່ສູ້ຍິງຂ້າມຄານໄປອີກເທື່ອໜຶ່ງ. 果果往里收，果果往里收。 ບານຍາວຂຶ້ນໄປ. ໂອ້ ກຳມະການວ່າເປັນບານຟາວເນາະ. ຖືວ່າລູກນີ້ເປັນບານຟາວ. ເອົາໃຈຊ່ອຍ WAG ເນາະ. ຖືວ່າຕອນນີ້ແມ່ນໄດ້ລູກຟຣີຄິກເນາະ ຕາຫຼຽນໄດ້ລູກຟຣີຄິກ. ຕາຫຼຽນຍິງໄປລູກນີ້ ເປັບຊີສົກອອກ ເປັບຊີປັດອອກອີກເທື່ອໜຶ່ງ ຖືກກ້ວຍສາດຂຶ້ນມາເນາະ. ບານຢູ່ທີ່ໝາຍເລກ 29 ທັນວາ ຕົບໄປລູກນີ້ທັນບໍ່? ໂອ້ ຖືວ່າຖືກຄູ່ຕໍ່ສູ້ສະກັດອອກມາດ້ານຂ້າງ ແຕ່ໝູ່ຍັງເກັບບານໄດ້. ໃຫ້ໄປທີ່ໝາຍເລກ 29 ເປີດເຂົ້າໄປຕິດກ້ວຍເນາະ. ຖືວ່າບານເປັນບານໂຍນຂອງຕາຫຼຽນ. ໂອ້ ສົ່ງໄປຕອນນີ້ໂລ່ງໆເນາະ ຄົນດຽວ ອາຊີສະກັດບານອອກຫຼັງໄປໄດ້ເນາະ. 果果，收回来。张云熙，收回来。OK，OK，张云熙OK了。淘淘，协防。ບານເຕະມຸມຂອງຕາຫຼຽນ ເປີດເຂົ້າມາລູກນີ້ ໂອ້ ບານຢູ່ທີ່ນາຍ ນາຍຍັງໄດ້ຢູ່ ນາຍແທງໄປທີ່ມັງກອນ ບໍ່ລຳ ມັງກອນ ມັງກອນລູກນີ້ໄດ້ບໍ່? ໂອ້ ກຳມະການວ່າເປັນບານຟາວຂອງທາງຕາຫຼຽນເນາະ. ໂອ້ ນ້ອງມັງກອນໄດ້ຮັບອາການບາດເຈັບບໍ່? ຍັງໄດ້ຢູ່ເນາະ. ຖືວ່າເປັນບານລູກຟຣີຄິກໄລຍະໃກ້ລູກນີ້. ບານມາທີ່ນາຍ ຍິງໄປລູກນີ້ ຕິດບລັອກເນາະ. ເອົາ 别着急，孩子们，刘仁杰走，别着急，刘仁杰走，做个法，别着急，稳当一点。对， ບານຢູ່ທີ່ຄູ່ຕໍ່ສູ້. 好，张雨欣来突破了一个，突破了两个， 控球，ບານຢູ່ທີ່ຕາຫຼຽນອີກເທື່ອໜຶ່ງ. 再找，再找人，控球，走，刘仁杰，找刘仁杰，找刘仁杰， ໂຕເຈົ້າສູງກວ່າເຮົາຫຼາຍ. 控球，淘淘，控球，他们没有劲儿了。好，边路，边路，一个。 ບານຢູ່ທີ່ກອງຫຼັງ ຖືກອາຊີສະກັດອອກດ້ານຫຼັງໄປເນາະ ຖືວ່າເປັນບານເຕະມຸມຂອງຕາຫຼຽນອີກເທື່ອໜຶ່ງ. 不要把球权丢了。 ເອົາໃຈໃສ່ຊ່ວຍກັນເນາະເຈົ້າ ຖືວ່າຕອນນີ້ແມ່ນເກມຍັງເດືອດຢູ່ ຖືວ່າໃຫ້ກຳລັງໃຈນ້ອງໆເນາະ ທີ່ບານລູກນີ້ຈະສາມາດປ້ອງກັນປະຕູໄດ້ບໍ່? ເປີດເຂົ້າມາລູກນີ້ ພີດເຄຍຂຶ້ນມາລູກນີ້ ມັງກອນທັນບໍ່? ຍັງບໍ່ທັນເນາະ. ໂອ້ ຖືວ່າເປັນບານອອກຂ້າງໄປ ເປັນບານໂຍນຂອງຕາຫຼຽນເນາະ. 刘仁杰来发，刘仁杰来发，刘仁杰来发，刘仁杰来发啊，对，刘仁杰，郝俊波。 ໂອ້ ມີການປ່ຽນຕົວຜູ້ຫຼິ້ນເນາະ ເອົາໝາຍເລກ 29 ຍ້າຍໄປປີກນັ້ນ ເອົາໝາຍເລກ 23 ເຂົ້າມາຫຼິ້ນເນາະ. ບານຢູ່ທີ່ກັບຕັນທີມໝາຍເລກ 20 ໂຍນໄປລູກນີ້ຖືກນາຍເຄຍອອກມາ. ກຳມະການເປົ່າຫວີດເປັນບານຟາວເນາະ ຖືວ່າຖືກມືຟາດໜ້າເນາະ ຈັງຫວະນີ້. 王兴东， ເກັ່ງຫຼາຍ ເກັ່ງຫຼາຍ ພີດ 注意身后保护。 ເຈົ້າເນາະ ເປັນກຳລັງໃຈໃຫ້ນ້ອງໆ ຊ່ວຍກັນເນາະ ຖືວ່າຕອນນີ້ແມ່ນເກມຍັງຢູ່ທີ່ 0 ປະຕູຕໍ່ 0. 大叔，注意力集中。果果，身后。 ບານນາຍໂຍນຂຶ້ນໄປລູກນີ້ ໂອ້ ຖືວ່າ 稳住，别着急。 ບໍ່ມີໝູ່ໄປເອົາບານເນາະ ບານເຂົ້າມືຜູ້ຮັກສາປະຕູ. 涛涛，涛涛，脚下。 ຜູ້ຮັກສາປະຕູຫຼິ້ນສັ້ນໄປເນາະ. ເປັນບານອອກຂ້າງໄປ ບານໂຍນຂອງ WAG ອາຊີໂຍນໃຫ້ໄປທີ່ພີດ ອາຊີຍາວຂຶ້ນໄປລູກນີ້ ມັງກອນໄດ້ບໍ່? ໂອ້ ມັງກອນທັດບານລູກນີ້ ແຕ່ວ່າກຳມະການວ່າເປັນບານຟາວເນາະ ເພາະວ່າເຂົ້າດ້ານຫຼັງນັ້ນເອງ. ມາເບິ່ງກັນວ່າລູກນີ້ຈະສາມາດຍິງໄດ້ບໍ່? 刘仁杰站住中间，元宝收起敌人。郝俊波身后有个人啊，注意！ ວ່າຕອນນີ້ແມ່ນ WAG ໄດ້ລູກຟຣີຄິກເນາະ ຈາກດ້ານຂ້າງກ້ຳຂວານັ້ນເອງ. 刘仁杰喊他们。 ມາເບິ່ງກັນວ່າ WAG ຈະສາມາດຍິງຂຶ້ນຕາຫຼຽນໄດ້ບໍ່? ບານພີດເປີດເຂົ້າມາລູກນີ້ ໂອ້ ມັງກອນຕີລັງກາບໍ່ຖືກເນາະ. 走，反击。哦。 ອາຊີຍິງຂຶ້ນໄປລູກນີ້ ໂອ້ ຖືວ່າອອກຫຼັງໄປເນາະ. ມາຢູ່ທີ່ພີດ ເກັບໄດ້ບໍ່? ໂອ້ ຖືວ່າຍັງບໍ່ໄດ້ເນາະ. ໂອ້ ໝາຍເລກ 20 ນີ້ ຕົບໄປລູກນີ້ ກ້ວຍເຕະຕິດເນາະ. ອາຊີເຄຍອອກມາ ມາຢູ່ທີ່ທັນວາ ແທງໄປມັງກອນລູກນີ້. ໂອ້ ຖືວ່າເປັນບານລ້ຳໜ້າເນາະ ໜ້າເສຍດາຍເນາະເຈົ້າ. ຖືວ່າເກມຍັງສູສີເນາະ. ຂ້າພະເຈົ້າຄິດວ່າເວລາຍັງເຫຼືອຢູ່ທີ່ 5-6 ນາທີນີ້ແຫຼະ. ບານລິນຊານລູກນີ້ ພີດຍາດໄດ້ໃຫ້ມາທີ່ຟີ ຟີລາກໄປລູກນີ້ ໄດ້ບໍ່? ໂອ້ ຖືວ່າຫຸ້ມສີ່ເນາະ. ຟີຍັງເກັບບານໄດ້ບໍ່? ຍັງເກັບບານໄດ້ຢູ່. ຖືກ ໂອ້ ຖືວ່າເປັນບານໂຍນຂອງ WAG ເນາະ. ໂອເຄ ຖອຍ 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 ຖອຍ. ເຮີ້ຍ ຢືນເອົາເລີຍ ຢືນເອົາເລີຍ ບີບເລີຍ ຟີ. ເບິ່ງບານ ເບິ່ງບານ ກຽມບີບໄປເລີຍ. ກຳມະການໃຫ້ເປັນບານອອກຂ້າງຂອງ WAG ເນາະ. ນາຍເຄຍໄປທີ່ມັງກອນ ລູກນີ້ຕົບແລ່ນໄປ ບານຢູ່ທີ່ຟີ ຟີຍັງທັນຢູ່ ຟີຍົກມາທີ່ມັງກອນ ຍິງໄປລູກນີ້. ໂອ້ຍ ຖືວ່າ ໂອ້ ລິນຊັນເນາະ. ມັງກອນຍັງທັນບໍ່? ຍັງບໍ່ທັນເນາະ. ກຳມະການຍົກເປັນບານລ້ຳໜ້າໄປແລ້ວ. ໂອ້ ຖືວ່າເກມນີ້ແມ່ນຕຶງເນາະ. ຂ້າພະເຈົ້າກໍລຸ້ນຄືກັນເນາະວ່ານ້ອງໆຈະສາມາດຊະນະໄດ້ບໍ່. ບານນາຍໂຍນຂຶ້ນມາຢູ່ນີ້. ບານຢູ່ທີ່ພີດ ແທງໄປທີ່ຟີ ຟີຫຼອກລູກນີ້ ແທງໄປທີ່ທັນວາ ຍັງບໍ່ຮອດເນາະ. ມາຢູ່ທີ່ນາຍເຄຍອອກດ້ານຂ້າງເນາະ. ຖືວ່າເກມໂຕນີ້ຍັງປ່ຽນກັນບຸກຢູ່ເນາະ. ບານໄດ້ໂຍນຂອງຕາຫຼຽນ. ນາຍຖອຍອີກ ນາຍ. ບານຢູ່ທີ່ຄູ່ຕໍ່ສູ້ ມັງກອນລູກນີ້ທັນບໍ່? ຍັງບໍ່ທັນເນາະ. ໂອ້ ຖືວ່າເປັນບານອອກຫຼັງໄປເນາະເຈົ້າ. ຂ້າພະເຈົ້າຈົນພາກບໍ່ອອກເນາະ ເພາະວ່າຄາລຸ້ນນຳນ້ອງໆຢູ່. ເດືອດຫຼາຍ ເດືອດຫຼາຍ. ເປີດເຂົ້າມາລູກນີ້ ຖືກມຸງອອກມາ. ບານຢູ່ທີ່ນາຍຍາວ ແຕ່ວ່າຍັງບໍ່ທັນວິດເນາະ. ບານຟຣີທັນບໍ່ລູກນີ້? ໂອ້ ຖືກນັກຮັບສະກັດອອກດ້ານຂ້າງເນາະ. ຖືວ່າເປັນບານໂຍນຂອງ WAG ໂດຍອາຊີໂຍນໃຫ້ໄປທີ່ມັງກອນລູກນີ້. ມັງກອນດີດໄປໃຫ້ຟີ. ກຳມະການວ່າເປັນບານຟາວເນາະ ຖືວ່າໂຍນຈາກດ້ານຫຼັງນັ້ນເອງ. ມາລຸ້ນກັນວ່າຟຣີຄິກລຸ້ນນີ້ 太远了，no no，裁判 no，裁判 no 了，裁判 no 了，高了高了。 ນາຍຍິງລູກນີ້ ໂອ້ ຖືວ່າຂ້າມຄານໄປນັ້ນເອງເນາະ. 裁判冷静点，冷静点，裁判冷静点，脚下。 ບານໃນລູກຕັ້ງເຕະຂອງຕາຫຼຽນເນາະ. 好，比赛结束。 ໂອ້ ກຳມະການເປົ່າຈົບເວລາໄປແລ້ວ ຖືວ່າສະເໝີກັນຢູ່ທີ່ 0 ປະຕູຕໍ່ 0 ນັ້ນເອງເນາະ. ຖືວ່າເກມສູສີກັນເນາະ. ຕອນນີ້ແມ່ນເກມໄດ້ຈົບລົງໄປເປັນທີ່ຮຽບຮ້ອຍເນາະ ຖືວ່າ WAG ສະເໝີກັນກັບຕາຫຼຽນນັ້ນເອງ ໄປຢູ່ທີ່ 0 ປະຕູຕໍ່ 0 ເນາະ. ຖືວ່າໃນເກມນີ້ມີຫຼາຍຢ່າງເກີດຂຶ້ນເນາະ. ແຕ່ກໍບໍ່ເປັນຫຍັງເນາະເຈົ້າ ຂອບໃຈກອງເຊຍເນາະ ທີ່ສົ່ງແຮງໃຈເຊຍໃຫ້ນ້ອງໆເນາະ ບໍ່ວ່າຈະເປັນຄອມເມັນຕ່າງໆເນາະ. 来，兄弟们，谢谢主播。Come on, come on，那边，那边。孩子们，过来，过来，孩子们，往这边走去。 ເປັນຫຍັງ ເປັນຫຍັງ? 过来，过来。 ໃຫ້ເຮັດຫຍັງ? ຮະ ໃຫ້ເຮັດຫຍັງ? ເຮີ້ຍ ເຮົາບໍ່ໄດ້ຕົກຮອບນະ. ເອົ້າ ຮະ ໃຫ້ເຮັດຫຍັງ? ໜຶ່ງ ສອງ ສາມ ໃສ່ກອງເຊຍ. 刘瑞杰，刘瑞杰。 ເຈົ້າເນາະ ຖືວ່າເກມໄດ້ຈົບລົງໄປເປັນທີ່ຮຽບຮ້ອຍເນາະ ແຕ່ວ່ານ້ອງເສຍໃຈເນາະ ນ້ອງໆຫຼາຍຄົນກໍໄຫ້. ລຸກ ລັກກີ້ ລຸກ. ລຸກຂຶ້ນ ລຸກຂຶ້ນ. 快跑步！跑步，跑步，跑步！来，站好，站好，往前点，往前点。 ກະເປົານັ້ນເລີຍ. 往前一点，往前点一排。啊，别着急，别着急，别着急，站好一排，手不用拉手，手放下。来，今天有啊，几千名观众看你们比赛，你们真牛逼，今天踢的啊！好，来，一起，谢谢这个你们的粉丝，来，一二三。 谢谢粉丝。 好，OK，走吧，谢谢。 ເຈົ້າເນາະ ຖືວ່າເກມໄດ້ຈົບລົງເປັນທີ່ຮຽບຮ້ອຍເນາະ. ສະນັ້ນເນາະ ເຮົາຈະໄດ້ຂອບໃຈທາງທ່ານເຈົ້າຄອງເນາະ ແລະ ທ່ານຮອງເຈົ້າຄອງເນາະ ທີ່ເພິ່ນພ້ອມດ້ວຍພາກລັດທຸກພາກສ່ວນເນາະ ທີ່ອຳນວຍຄວາມສະດວກໃຫ້ທາງດ້ານເອກະສານຕ່າງໆ ແລະ ຂອບໃຈທາງເດີ່ນລ້ານຊ້າງເນາະ ທີ່ອຳນວຍຄວາມສະດວກໃຫ້ນ້ອງໆໄດ້ຝຶກແອບເນາະ. ຂອບໃຈເສື້ອຜ້າໄມເວ ທີ່ສະໜັບສະໜູນໃຫ້ນ້ອງໆໄດ້ໃສ່ມາແຂ່ງຂັນໃນລາຍການນີ້ເນາະ. ແລ້ວກໍຂອບໃຈທາງໂຮງຮຽນກຽດຕິສັກເນາະ ທີ່ອະນຸຍາດໃຫ້ນ້ອງໆ WAG ທຸກຄົນເນາະ ທີ່ໄດ້ມາແຂ່ງຂັນໃນລາຍການນີ້ ພ້ອມດ້ວຍໂຮງຮຽນຕ່າງໆເນາະ ທີ່ອະນຸຍາດໃຫ້ນ້ອງໆມາແຂ່ງຂັນເຊັ່ນດຽວກັນເນາະເຈົ້າ. ແລ້ວກໍຂອບໃຈທາງແຟນບານທຸກທ່ານເນາະ ທີ່ສົ່ງແຮງໃຈເຊຍມາໃຫ້ນ້ອງໆ WAG ເນາະ ຈົນສູ່ມາເຖິງຊຸມື້ນີ້ເນາະ. ຖືວ່ານ້ອງໆສູ້ສຸດຄວາມສາມາດແລ້ວເນາະ ຖືວ່າສຸດຍອດແລ້ວ. ແລ້ວກໍຂອບໃຈທາງທ່ານປະທານ ວຽງໄຊ ວິລະກຸນ ເນາະ ທີ່ເພິ່ນໄດ້ທຸ່ມເທເງິນຄຳທຸກສິ່ງທຸກຢ່າງຂອງເພິ່ນ ເພື່ອສ້າງສາພັດທະນານ້ອງໆ WAG ນັ້ນ ເພື່ອພັດທະນານ້ອງໆເຍົາວະຊົນລາວເນາະ ໃຫ້ກ້າວໄປຮັບໃຊ້ປະເທດຊາດນັ້ນເອງເນາະເຈົ້າ. ໄດ້ຍິນເດ້ນີ້. ອ້າຍຕອງ ອ້າຍຕອງ ເວົ້າໄດ້ໄໝ ອະທິບາຍໄດ້ໄໝ ສຳລັບການແຂ່ງຂັນນະ ວ່າເປັນຈັ່ງໃດ ເຮົາໄດ້ເຂົ້າຮອບບໍ່ ໃຫ້ເຂົາຟັງ. ສຳລັບການແຂ່ງຂັນເນາະ ກະເຮົາມີໂອກາດເຂົ້າຮອບແລ້ວ ແຕ່ພຽງແຕ່ວ່າເຮົານັ້ນຈະໄປເອົາໜຶ່ງໃນສີ່ ເຮົາກໍຕ້ອງເບິ່ງວ່າເຮົາຊິໄປເອົາອັນດັບໃດເນາະ. ໃນການເຂົ້າຮອບນີ້ແມ່ນນ້ອງໆ ຢູ 9 ເຮົານີ້ເຂົ້າຮອບແປດເປັນທີ່ຮຽບຮ້ອຍແລ້ວ ພຽງແຕ່ວ່າເຮົາຊິຈົບອັນດັບໜຶ່ງຫາອັນດັບສີ່ ບໍ່ໄດ້ຍິນ ເອົາໃສ່ ພຽງແຕ່ວ່າເຮົາຊິຈົບອັນດັບໜຶ່ງຫາອັນດັບສີ່ ມີແຕ່ວ່າຢ່າລືມເນາະ ຍັງມີອີກເນາະ ນັດເຮົາເປັນກຸ່ມກະຂອງຢູ 11 ແນ່ນອນ ຢູ 11 ເຮົາກະເຂົ້າຮອບແລ້ວ ກໍພຽງແຕ່ວ່າເຮົາຢູ່ເອົາອັນດັບໃດ ຄືຂ້າພະເຈົ້າກໍແນ່ນອນກໍຢາກໄດ້ອັນດັບທີໜຶ່ງເນາະ ເພາະວ່າ ຢ່າງໜ້ອຍກະອັນດັບໜຶ່ງເຮົາໄປເຈີກັບອັນດັບສີ່ຂອງສາຍນັ້ນເນາະ. ແຕ່ທັງນີ້ນັ້ນກະຂໍຝາກແຟນບານທົ່ວປະເທດເນາະ ສົ່ງແຮງໃຈແຮງເຊຍໃຫ້ກັບນ້ອງໆ WAG ນາຄາທັງສອງລຸ້ນ ຄືລຸ້ນ 11 ປີນີ້ມີເຕະອີກເທື່ອໜຶ່ງເນາະ ຄື 3 ໂມງ 40 ຄືບ້ານເຮົາກໍປະມານ 2 ໂມງ 40. ຝາກກອງຊຸມກອງເຊຍເນາະ ສົ່ງແຮງໃຈແຮງເຊຍໃຫ້ນ້ອງໆນັ້ນສູ້ສຸດຄວາມສາມາດ ຍາດເອົາອັນດັບໜຶ່ງຂອງກຸ່ມ ແລ້ວເຂົ້າໄປຫຼິ້ນໃນຮອບຕໍ່ໄປ. ເຈົ້າ ຂອບໃຈ. ເຈົ້າເນາະ ຂອບໃຈເນາະ ສຳລັບທ່ານ ສອນວິໄລເນາະ. ສະນັ້ນເນາະ ຢ່າລືມເນາະ ເຮົາຈະມີການແຂ່ງຂັນອີກແມັດໜຶ່ງເນາະ ກໍຄືລຸ້ນອາຍຸບໍ່ເກີນ 11 ປີນັ້ນເອງເນາະ ທີ່ຈະແຂ່ງຂັນໃນເວລາ 2 ໂມງຂອງບ້ານເຮົາເນາະ 2 ໂມງ 20 ນັ້ນເອງ. ສະນັ້ນຢ່າລືມເນາະ ແຕ່ວ່າລຸ້ນຢູ່ 11 ປີນີ້ກໍເຊັ່ນດຽວກັນເນາະ ເຮົາມີຄວາມຫວັງຈະເອົາແຊ້ມ ປ້ອງກັນແຊ້ມໃຫ້ໄດ້ເນາະ. ສະນັ້ນຕອນນີ້ເນາະ ຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນ. ຂໍກ່າວຄຳວ່າສະບາຍດີເຈົ້າ.